ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນຈັນ ວັນທີ 5 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍ ພັນງາ ສຸທິພົງ ໃນການນຳສະເໜີຂ່າວເຊົ້າໃນມື້ນີ້. ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍການສະຫຼຸບຂ່າວເດັ່ນໃນປີ 2025 ທີ່ຜ່ານມາ ກ່ຽວກັບການເຄື່ອນໄຫວວຽກງານຂອງທາງບັນດາການນຳ. ໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມ ແລະ ກ່າວປາໄສໃນເວທີກອງປະຊຸມສາກົນ ວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປໄປຢ່າງສັບສົນ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ, ຈັດຂຶ້ນໂດຍສຳນັກຂ່າວນິເກອິ ໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະນະທ່ານປະທານປະເທດໄດ້ຂຶ້ນກ່າວຄຳປາໄສ ໂດຍໄດ້ສະແດງວິໄສທັດ ເຊິ່ງມີເນື້ອໃນສ່ອງແສງໃຫ້ເຫັນເຖິງບົດບາດຄວາມສຳຄັນຂອງອາຊີ, ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ ແລະ ສະພາບໃນປັດຈຸບັນທີ່ໂລກກຳລັງປະເຊີນກັບຄວາມຫຍຸ້ງຍາກ, ສັບສົນ, ຄວາມຂັດແຍ່ງທີ່ເກີດຈາກສົງຄາມການຄ້າ, ບັນຫາໄພທຳມະຊາດ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາການນຳໃຊ້ລະບົບຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ໄພຂົ່ມຂູ່ທາງອິນເຕີເນັດ. ເຊິ່ງສະພາບການທ້າທາຍດັ່ງກ່າວ ມັນຮຽກຮ້ອງໃຫ້ປະຊາຄົມໂລກ ກໍຄືພາກພື້ນອາຊີ ໃນຖານະເປັນຫົວຈັກຂັບເຄື່ອນທີ່ສຳຄັນຕໍ່ການຂະຫຍາຍຕົວຂອງເສດຖະກິດໃນພາກພື້ນ ແລະ ໂລກ, ທັງເປັນຜູ້ສ້າງຕັ້ງຫຼາຍກົນໄກການຮ່ວມມືໃໝ່ທີ່ກວ້າງຂວາງ ແລະ ຮອບດ້ານ, ເຊິ່ງຕ້ອງໄດ້ສືບຕໍ່ຍົກສູງບົດບາດຂອງຕົນໃນການປະກອບສ່ວນເຂົ້າໃນການແກ້ໄຂບັນຫາ ແລະ ສິ່ງທ້າທາຍດັ່ງກ່າວ, ແນໃສ່ເພື່ອປົກປ້ອງ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງ, ແກ້ໄຂບັນຫາບົນຫຼັກການປະຊາທິປະໄຕ, ສະເໝີພາບ, ສ້າງຄວາມໄວ້ເນື້ອເຊື່ອໃຈກັນ, ເຄົາລົບເຊິ່ງກັນ ແລະ ກັນ, ພ້ອມທັງສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາ, ການເຊື່ອມໂຍງ, ການເຊື່ອມຈອດ ແລະ ການຮ່ວມມືຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ພະນະທ່ານປະທານປະເທດໄດ້ຖືໂອກາດນີ້ສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຕະຫຼອດໄລຍະທີ່ຜ່ານມາ. ເຊິ່ງປີ 2025 ນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດ, ຄືຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຍີ່ປຸ່ນ ແລະ 60 ປີຂອງການເຂົ້າໄປຊ່ວຍເຫຼືອ ສປປ ລາວ ຂອງອາສາສະໝັກຍີ່ປຸ່ນ, ທັງເປັນປີແຫ່ງການຍົກລະດັບການພົວພັນລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ຈາກຄູ່ຮ່ວມຍຸດທະສາດຂຶ້ນມາເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ພະນະທ່ານປະທານປະເທດໄດ້ໃຫ້ສຳພາດຕໍ່ສື່ມວນຊົນຂອງຍີ່ປຸ່ນ ເປັນຕົ້ນໜັງສືພິມນິເກອິ, ສະຖານີໂທລະພາບໂຕກຽວ ແລະ BSTV ໂຕກຽວ ກ່ຽວກັບການແກ້ໄຂບັນຫາທີ່ເຄັ່ງຮ້ອນຂອງພາກພື້ນ ແລະ ສາກົນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໂອກາດເຂົ້າຮ່ວມກອງປະຊຸມໃນວັນທີ 30 ພຶດສະພາ 2025, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຢ້ຽມພົບປະກັບສົມເດັດເຈົ້າຈັກກະພັດ ນາຣູຮິໂຕະ ແຫ່ງປະເທດຍີ່ປຸ່ນ, ທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ຮ່ວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ໃນໂອກາດດັ່ງກ່າວ, ພະນະທ່ານປະທານປະເທດໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ພ້ອມຕີລາຄາສູງຕໍ່ສາຍພົວພັນການທູດ, ເຊິ່ງທັງສອງປະເທດຮ່ວມສະເຫຼີມສະຫຼອງສາຍພົວພັນການທູດນຳກັນຄົບຮອບ 70 ປີຢ່າງຄຶກຄື້ນ ແລະ ມີຄວາມໝາຍ, ກໍຄືການທັດສະນະສຶກສາຕົວຈິງ ບັນດາໂຄງການທີ່ເປັນສັນຍະລັກຂອງການຮ່ວມມືລາວ-ຍີ່ປຸ່ນ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ຕະຫຼອດໄລຍະຜ່ານມາ. ອີກເທື່ອໜຶ່ງ, ພະນະທ່ານ ທອງລຸນ ສີສຸລິດ ໄດ້ມີໂອກາດເຂົ້າຢ້ຽມພົບປະສົມເດັດ ໃນໂອກາດເດີນທາງມາຢ້ຽມຢາມປະເທດຍີ່ປຸ່ນຄັ້ງນີ້ ແລະ ສະແດງຄວາມຫວັງວ່າຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ແລະ ພະລາຊະນີມາຢ້ຽມຢາມ ສປປ ລາວ ໃນເວລາທີ່ສົມເດັດມີຄວາມສະດວກ. ແລະ ໃນປີ 2025 ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ຢູ່ທີ່ປັກກິ່ງ ສາທາລະນະລັດ ປະຊາຊົນຈີນ. ໃນເດືອນຕຸລາ 2025 ທີ່ຜ່ານມາ, ທ່ານນາງ ປານີ ຢາທໍຕູ້ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການໃໝ່ແຫ່ງການພັດທະນາແມ່ຍິງຢ່າງຮອບດ້ານ ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ໂດຍການເປັນກຽດກ່າວເປີດກອງປະຊຸມໂດຍທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 110 ປະເທດ ແລະ ບັນດາອົງການຈັດຕັ້ງສາກົນ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ອົງການຈັດຕັ້ງທາງສັງຄົມ, ໂດຍມີຜູ້ເຂົ້າຮ່ວມທັງໝົດຫຼາຍກວ່າ 800 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອສົ່ງເສີມບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາຢ່າງຮອບດ້ານຂອງແມ່ຍິງໃນທົ່ວໂລກ, ການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳມວນມະນຸດ ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢ່າງມີປະສິດທິຜົນ. ໃນພິທີເປີດກອງປະຊຸມ, ທ່ານ ສີຈິ້ນຜິງ ໄດ້ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍຕະຫຼອດໄລຍະ 30 ປີ ແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ນັບຕັ້ງແຕ່ຖືກຮັບຮອງໃນປີ 1995 ເປັນຕົ້ນມາ, ເຊິ່ງມາເຖິງປັດຈຸບັນ, ການພັດທະນາຮອບດ້ານຂອງແມ່ຍິງກຳລັງປະເຊີນກັບສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເປັນຕົ້ນແມ່ຍິງ ແລະ ເດັກຍິງຫຼາຍກວ່າ 600 ລ້ານຄົນໃນທົ່ວໂລກ ຕົກຢູ່ໃນສະພາບທີ່ມີສົງຄາມ, ການປະທະກັນດ້ວຍກຳລັງອາວຸດ, 10 ເປີເຊັນຂອງແມ່ຍິງ ແລະ ເດັກໃນທົ່ວໂລກ ດຳລົງຊີວິດໃນສະພາບທີ່ທຸກຍາກທີ່ສຸດ. ດ້ວຍເຫດນີ້, ທ່ານປະທານ ສີຈິ້ນຜິງ ຈຶ່ງສະເໜີຂໍ້ແນະນຳສີ່ຂໍ້ ຄືການຮ່ວມສ້າງສະພາບແວດລ້ອມທີ່ດີໃນການເຕີບໂຕ ແລະ ພັດທະນາແມ່ຍິງ, ການຮ່ວມກັນບຳລຸງສ້າງກຳລັງແຮງເພື່ອການຊຸກຍູ້ພາລະກິດຂອງແມ່ຍິງຢ່າງມີຄຸນນະພາບສູງ, ການຮ່ວມສ້າງສະພາບການປົກຄອງເພື່ອຮັບປະກັນສິດຜົນປະໂຫຍດຂອງແມ່ຍິງ ແລະ ການຮ່ວມກັນສ້າງສັງກາດໃໝ່ແຫ່ງການຊຸກຍູ້ແມ່ຍິງໂລກ. ເພື່ອສະໜັບສະໜູນການພັດທະນາຮອບດ້ານຂອງແມ່ຍິງໃນທົ່ວໂລກ, ທ່ານປະທານ ສີຈິ້ນຜິງ ໄດ້ປະກາດຈະສົມທົບທຶນມູນຄ່າ 10 ລ້ານໂດລາສະຫະລັດ ໃຫ້ແກ່ອົງການສະຫະປະຊາຊາດສຳລັບແມ່ຍິງໃນ 5 ປີຕໍ່ໜ້າ, ຈະສະໜອງເງິນຊ່ວຍເຫຼືອຈຳນວນ 100 ລ້ານໂດລາສະຫະລັດ ເຂົ້າໃນກອງທຶນພັດທະນາທົ່ວໂລກ ແລະ ການຮ່ວມມືໃຕ້ໆ ເພື່ອຈັດຕັ້ງປະຕິບັດໂຄງການຊຸກຍູ້ການພັດທະນາ ແລະ ຮ່ວມມືຂອງແມ່ຍິງ ແລະ ເດັກຍິງ, ຊ່ວຍເຫຼືອຜ່ານໂຄງການຊຸກຍູ້, ຊ່ວຍເຫຼືອຜ່ານໂຄງການນ້ອຍ ແລະ ງາມ ຈຳນວນຫຼາຍກວ່າ 1000 ໂຄງການ, ຈະເຊື້ອເຊີນແມ່ຍິງຈາກປະເທດຕ່າງໆ ຈຳນວນ 50 ພັນຄົນ ມາເພື່ອແລກປ່ຽນ ແລະ ຝຶກອົບຮົມຢູ່ປະເທດຈີນ ແລະ ຈະສ້າງຕັ້ງສູນສ້າງຂີດຄວາມສາມາດຂອງແມ່ຍິງທົ່ວໂລກ. ໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ກ່າວປາໄສໃນພາກອະພິປາຍທົ່ວໄປ, ໂດຍໄດ້ຕີລາຄາສູງຕໍ່ກັບຄວາມພະຍາຍາມ ແລະ ຄວາມຄືບໜ້າຂອງສາກົນ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຜ່ານການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖະແຫຼງການດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ປ້ອງກັນການຈຳແນກ, ສົ່ງເສີມສິດທິ ແລະ ຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງລາວບັນດາເຜົ່າ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ນັບຕັ້ງແຕ່ການຮັບຮອງເອົາຖະແຫຼງການປັກກິ່ງໃນປີ 1995, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຍາດແຍ່ງໄດ້ຜົນສຳເລັດໃນຫຼາຍດ້ານ, ເຮັດໃຫ້ຖານະບົດບາດຂອງແມ່ຍິງລາວໃນເວທີການເມືອງ, ການປະກອບສ່ວນພັດທະນາເສດຖະກິດສັງຄົມ, ຄວາມໝັ້ນຄົງທາງການທູດ, ສັງຄົມຮາກຖານຊຸມຊົນ ແລະ ຄອບຄົວ ໄດ້ຮັບການຍົກສູງດີຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ສປປ ລາວ ຍັງສືບຕໍ່ປະເຊີນໜ້າກັບບັນຫາສິ່ງທ້າທາຍຫຼາຍຢ່າງ ທີ່ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ຍິງ ແລະ ເດັກ. ສະນັ້ນ, ເພື່ອຮັບປະກັນຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ສປປ ລາວ ຈຶ່ງໄດ້ໃຫ້ຄຳໝາຍໝັ້ນທີ່ເຊື່ອມສານເອົາທິດທາງຂອງກອງປະຊຸມຄັ້ງນີ້ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ແລະ ຈະສືບຕໍ່ປຸກລະດົມທົ່ວປວງຊົນລາວ ແລະ ຮ່ວມມືກັບສາກົນ ເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ແນໃສ່ພັດທະນາແມ່ຍິງລາວບັນດາເຜົ່າຢ່າງຮອບດ້ານ. ສ່ວນໃນວັນທີ 14 ຕຸລາ 2025, ທ່ານນາງ ປານີ ຢາທໍຕູ້ ໄດ້ພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນລາວ-ຈີນ, ລວມທັງຊົມເຊີຍຜົນສຳເລັດອັນຍິ່ງໃຫຍ່ ແລະ ຫວັງວ່າ ສປ ຈີນຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນດ້ານເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ເຕັກໂນໂລຊີ, ການທ່ອງທ່ຽວ, ລວມທັງທ່າແຮງຂອງເສັ້ນທາງລົດໄຟລາວ-ຈີນ, ເພື່ອເປັນການກະກຽມໃຫ້ແກ່ການສະເຫຼີມສະຫຼອງວັນຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ໃນປີ 2026 ເຊິ່ງທັງສອງປະເທດຈະຮ່ວມກັນຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026. ໃນຕອນທ້າຍ, ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືໂອກາດດັ່ງກ່າວ ເຊື້ອເຊີນການນຳຂັ້ນສູງຂອງ ສປ ຈີນ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດ. ໃນພາກບ່າຍຂອງວັນດຽວກັນ, ທ່ານຮອງປະທານປະເທດໄດ້ລົງຢ້ຽມຢາມພື້ນຖານການຜະລິດສະຫະກອນປູກເຫັດ ຢູ່ບ້ານ ຝູເກີຈວງ, ຕາແສງທົ່ງໂຈ, ນະຄອນຫຼວງປັກກິ່ງ ທີ່ໄດ້ສ້າງອາຊີບໃຫ້ແກ່ປະຊາຊົນພາຍໃນບ້ານ, ໂດຍສະເພາະແມ່ນມີປະຊາຊົນບ້ານທີ່ເປັນເພດຍິງຈຳນວນ 70 ສ່ວນຮ້ອຍ ໄດ້ປະກອບສ່ວນເປັນແຮງງານຂອງສະຫະກອນການຜະລິດ ແລະ ມີລາຍຮັບຈາກການປູກເຫັດຂາຍເປັນສິນຄ້າ. ພ້ອມດຽວກັນນີ້ກໍໄດ້ແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ກັບອຳນາດການປົກຄອງບ້ານຝູເກີຈວງ ແລະ ຕາແສງທົ່ງໂຈ ທີ່ຕັ້ງຢູ່ຊານເມືອງຂອງນະຄອນຫຼວງປັກກິ່ງ ແລະ ບໍລິຫານລັດຂັ້ນທ້ອງຖິ່ນ. ຈາກນັ້ນກໍໄດ້ຢ້ຽມຊົມບໍລິສັດວິທະຍາສາດ ແລະ ເຕັກໂນໂລຊີກະສິກຳເສີນໂຈ LV ເຜິງ ທີ່ຄົ້ນຄວ້າ ແລະ ພັດທະນາແນວພັນພືດກະສິກຳພາຍໃນປະເທດຈີນ. ນອກຈາກນັ້ນ, ທາງກະຊວງໂຍທາທິການ ແລະ ຂົນສົ່ງກໍໄດ້ຖືເອົາວຽກງານສາມສ້າງເປັນວຽກງານປົກກະຕິ ແລະ ບຸລິມະສິດໃນການປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ, ໂດຍສະເພາະກໍແມ່ນໃນໄລຍະ 5 ປີ ກໍຄືນັບຕັ້ງແຕ່ 2019 ເຖິງ 2024 ທີ່ຜ່ານມາ, ການຈັດຕັ້ງຜັນຂະຫຍາຍວຽກງານຂົວທາງຂັ້ນສູນກາງແມ່ນມີຜົນສຳເລັດ. ລາຍລະອຽດຕິດຕາມໄດ້ຈາກລາຍງານ. ແຕ່ແຂວງຫາເມືອງ ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຂອງກະຊວງໂຍທາທິການ ແລະ ຂົນສົ່ງ ປີ 2024 ຕໍ່ກອງປະຊຸມວຽກງານສາມສ້າງປະຈຳປີ 2025 ທີ່ຜ່ານມາວ່າ ໃນໄລຍະ 5 ປີຜ່ານມາ, ວຽກຂົວທາງມີຜົນສຳເລັດເປັນຢ່າງດີ, ເປັນຕົ້ນ ໂດຍພື້ນຖານຮ່າງເນື້ອໃນແຜນຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2035 ແລະ ສ້າງແຜນການພັດທະນາ 5 ປີ 2021 ເຖິງ 2025 ຂອງຂະແໜງຂົວທາງ, ສຳເລັດເນື້ອໃນ ແລະ ຮັບຮອງການແບ່ງຄວາມຮັບຜິດຊອບຂອງແຕ່ລະໜ້າວຽກໃນການຄຸ້ມຄອງວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ ກັບພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ຕາມດຳລັດຂອງລັດຖະບານສະບັບເລກທີ 414/ລບ ລົງວັນທີ 10 ທັນວາ 2019, ສຳເລັດການຄົ້ນຄວ້ານຳສະເໜີ ແລະ ຮັບຮອງດຳລັດວ່າດ້ວຍເຂດສະຫງວນຂອງທາງຫຼວງ ສະບັບເລກທີ 185/ລບ ລົງວັນທີ 20 ມິຖຸນາ 2022, ສຳເລັດການຄົ້ນຄວ້າສ້າງຂໍ້ຕົກລົງວ່າດ້ວຍເຂດສະຫງວນຂອງວົງວຽນ ແລະ ທາງຫຼວງຢູ່ເຂດພູດອຍທີ່ມີພື້ນທີ່ສູງຊັນ ສະບັບເລກທີ 32963/ຍທຂ ລົງວັນທີ 19 ພະຈິກ 2024, ສຳເລັດການຄົ້ນຄວ້າຂໍ້ຕົກລົງວ່າດ້ວຍລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພໃນເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ສະບັບເລກທີ 22312/ກຂທ ລົງວັນທີ 24 ສິງຫາ 2023, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການຄຸ້ມຄອງໂຄງການປີ 2020, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງໃນປີ 2023, ສຳເລັດການຄົ້ນຄວ້າຮັບຮອງ ແລະ ເຜີຍແຜ່ການນຳໃຊ້ໂຄງສ້າງສູດຄິດໄລ່ລາຄາຫົວໜ່ວຍກິດຈະການກໍ່ສ້າງ ແລະ ສ້ອມແປງຂົວທາງ ສະບັບປີ 2023, ສຳເລັດການກໍ່ສ້າງ ແລະ ອອກແຈ້ງການກ່ຽວກັບຂັ້ນຕອນ ແລະ ການປະກອບເອກະສານທີ່ຈຳເປັນສຳລັບການສະເໜີຂໍອະນຸຍາດການຂົນສົ່ງພິເສດ, ສຳເລັດການປັບປຸງຄູ່ມືການກວດກາ ແລະ ກຳນົດປະເພດການເປ່ເພຂອງຂົວ, ສຳເລັດການປັບປຸງຄູ່ມືການຄັດເລືອກວິທີການສ້ອມແປງຂົວ ແລະ ການເສີມແຮງຮັບນ້ຳໜັກຂອງຂົວ, ສຳເລັດການຄົ້ນຄວ້າປັບປຸງຮ່າງພາລະບົດບາດຂອງຫົວໜ້າໂຄງການກໍ່ສ້າງທາງຫຼວງ, ໄດ້ຈັດຝຶກອົບຮົມເພື່ອສ້າງຂີດຄວາມສາມາດໃນການຄຸ້ມຄອງສັນຍາວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງທ້ອງຖິ່ນ ປະຕິບັດໄດ້ສອງຫຼັກສູດ, ຜູ້ເຂົ້າຮ່ວມ 48 ເທື່ອຄົນ, ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ນະຄອນຫຼວງວຽງຈັນ ເພື່ອສຳຫຼວດເກັບກຳຂໍ້ມູນສະພາບທາງຫຼວງ ເພື່ອຈັດລຽງບຸລິມະສິດ, ສ້າງແຜນວຽກ ແລະ ແຜນງົບປະມານ ສຳລັບວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໂດຍການນຳໃຊ້ໂປຣແກຣມ ແລະ ອື່ນໆ. ສະໜອງງົບປະມານຮ່ວງກອງທຶນທາງຮ່ວງ 20% ປະຈຳປີ ເພື່ອໂອນໃຫ້ແຂວງ ແລະ ນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງໃນການຈັດຕັ້ງປະຕິບັດ. ສຳເລັດການກໍ່ສ້າງໂຄງການສ້ອມແປງທາງຫຼວງແຫ່ງຊາດ 18 ໂຄງການ ປະຈຳຢູ່ແຕ່ລະແຂວງ ເພື່ອຄຸ້ມຄອງ, ຕິດຕາມກວດກາ ແລະ ຢັ້ງຢືນການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງ ປີ 2022 ເຖິງ 2024 ຈຳນວນ 109 ສັນຍາ, ກວມເອົາຄວາມຍາວຂອງເສັ້ນທາງປະມານ 6,200 ກິໂລແມັດ. ມູນຄ່າສັນຍາທັງໝົດແມ່ນ 941.69 ຕື້ກີບຕໍ່ 3 ປີ, ມີຄວາມຄືບໜ້າສະເລ່ຍ 85%. ຄຽງຄູ່ກັນນັ້ນ, ສຳລັບໜ້າວຽກໄດ້ເພີ່ມເຂົ້າປະກອບມີ ວຽກບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ, ວຽກສ້ອມແປງສຸກເສີນໄພພິບັດທາງຫຼວງແຫ່ງຊາດ, ການຄຸ້ມຄອງທີ່ດິນທາງຫຼວງ, ການຄຸ້ມຄອງງົບປະມານກອງທຶນທາງ, ການນຳໃຊ້ງົບປະມານເກີນແຜນຂອງແຂວງສຳລັບວຽກກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ແລະ ການຄຸ້ມຄອງນ້ຳໜັກລົດບັນທຸກ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງດ່ວນ ເຊັ່ນ ທາງດ່ວນແຕ່ບໍ່ເຕັນ ແຂວງຫຼວງນ້ຳທາ ຫາຫ້ວຍຊາຍ ແຂວງບໍ່ແກ້ວ ແລະ ທາງດ່ວນນະຄອນຫຼວງວຽງຈັນ ຫາຮ່າໂນ້ຍ ຊ່ວງທີ 1, ນະຄອນຫຼວງວຽງຈັນ ຫາບໍລິຄຳໄຊ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງຫຼວງແຫ່ງຊາດ ເປັນຕົ້ນ ທາງຫຼວງແຫ່ງຊາດເລກ 12, ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 6, ຂົວຂ້າມແມ່ນ້ຳຂອງຊຽງແມນ ຫາຫຼວງພະບາງ. ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳພາຄະນະຜູ້ແທນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຂົ້າຮ່ວມກອງປະຊຸມ ເພື່ອເຂົ້າຮ່ວມໃນງານມະຫະກຳທ່ອງທ່ຽວອາຊຽນ ໃນເດືອນມັງກອນ 2025 ທີ່ຜ່ານມາ. ໃນລະຫວ່າງວັນທີ 18 ຫາທີ 20 ມັງກອນ 2025, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມມະຫະກຳທ່ອງທ່ຽວອາຊຽນ ATF 2025 ພາຍໃຕ້ຄຳຂວັນ ສາມັກຄີໜຶ່ງດຽວ, ສ້າງອະນາຄົດການທ່ອງທ່ຽວອາຊຽນດ້ວຍກັນ, ເຊິ່ງມີພິທີເປີດຢ່າງເປັນທາງການ ໂດຍມີທ່ານຮອງນາຍົກລັດຖະມົນຕີແຫ່ງມາເລເຊຍ, ລັດຖະມົນຕີວ່າການກະຊວງທ່ອງທ່ຽວ, ສິລະປະ, ວັດທະນະທຳ ພ້ອມດ້ວຍບັນດາເຈົ້າໜ້າທີ່ຂັ້ນສູງຂອງມາເລເຊຍ ແລະ ບັນດາລັດຖະມົນຕີທ່ອງທ່ຽວອາຊຽນ, ຕີມໍເລສເຕ ແລະ ຮອງເລຂາທິການໃຫຍ່ອາຊຽນເຂົ້າຮ່ວມ. ໃນວາລະມະຫະກຳທ່ອງທ່ຽວອາຊຽນ 2025 ATF 2025 ປະກອບມີກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກ 3, ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ຄັ້ງທີ 24, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນອິນເດຍຄັ້ງທີ 12 ແລະ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຣັດເຊຍຄັ້ງທີ 4, ພ້ອມທັງງານວາງສະແດງການທ່ອງທ່ຽວອາຊຽນ ພາຍໃຕ້ການເປັນປະທານກອງປະຊຸມຂອງທ່ານ ດາໂຕະຊິ ຕີຢອງ ຄິງຊິງ ລັດຖະມົນຕີກະຊວງທ່ອງທ່ຽວ, ສິລະປະ ແລະ ວັດທະນະທຳແຫ່ງປະເທດມາເລເຊຍ. ບັນດາກອງປະຊຸມໄດ້ທົບທວນຕີລາຄາການຈັດຕັ້ງປະຕິບັດບັນດາກິດຈະກຳບຸລິມະສິດໃນໄລຍະ 2016 ຫາ 2025 ແລະ ໄດ້ປຶກສາຫາລືປະກອບຄຳເຫັນໃສ່ແຜນຍຸດທະສາດການທ່ອງທ່ຽວອາຊຽນສຳລັບປີ 2026 ຫາ 2030 ໂດຍເນັ້ນເປົ້າໝາຍຍົກສູງຄຸນນະພາບການທ່ອງທ່ຽວທີ່ມີຄວາມຮັບຜິດຊອບ, ຄວາມຍືນຍົງ, ການມີສ່ວນຮ່ວມ ແລະ ຄວາມສາມາດໃນການປັບຕົວ. ກອງປະຊຸມໄດ້ເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືຂອງບັນດາປະເທດສະມາຊິກອາຊຽນ, ພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ພາກທຸລະກິດ ເພື່ອບັນລຸການພັດທະນາໃຫ້ມີຄວາມຍືນຍົງ, ໄດ້ຕີລາຄາຜົນສຳເລັດຂອງການຮ່ວມມືທີ່ຕັ້ງໜ້າ. ເຫັນໄດ້ຈາກປີ 2024 ພາກພື້ນອາຊຽນໄດ້ຕອບຮັບນັກທ່ອງທ່ຽວຕ່າງປະເທດເຖິງ 123 ລ້ານກວ່າຄົນ, ເພີ່ມຂຶ້ນ 30.6% ຈາກປີ 2023 ເນື່ອງມາຈາກວ່າຫຼາຍປະເທດໄດ້ມີນະໂຍບາຍຕ່າງໆ ເປັນຕົ້ນ ນະໂຍບາຍວີຊາ ແລະ ການພັດທະນາຜະລິດຕະພັນການທ່ອງທ່ຽວໃໝ່ທີ່ຫຼາກຫຼາຍ. ນອກຈາກນີ້, ກອງປະຊຸມໄດ້ເຫັນດີ ແລະ ເປັນເອກະພາບກັນ ສົ່ງເສີມ ແລະ ເພີ່ມທະວີຂອບການຮ່ວມມືດ້ານການທ່ອງທ່ຽວອາຊຽນໃຫ້ມີຄວາມເຂັ້ມແຂງຂຶ້ນຕື່ມ, ໂດຍສະແດງພັນທະຢ່າງແຂງແຮງໃນການປະກອບສ່ວນ ແລະ ຈັດຕັ້ງປະຕິບັດບັນດາກິດຈະກຳການທ່ອງທ່ຽວຢູ່ໃນພາກພື້ນອາຊຽນ ແລະ ພາຍໃນປະເທດຂອງຕົນໃຫ້ມີຄວາມເຂັ້ມແຂງ ແລະ ປາກົດຜົນເປັນຈິງ. ໃນໂອກາດງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2025 ໄດ້ມີພິທີມອບຮັບລາງວັນມາດຕະຖານການທ່ອງທ່ຽວອາຊຽນໃຫ້ພາກສ່ວນຕ່າງໆຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການຂອງຊຸມຊົນທ້ອງຖິ່ນ ພາຍໃນບັນດາປະເທດສະມາຊິກອາຊຽນ ທີ່ສາມາດປະຕິບັດໄດ້ຕາມເງື່ອນໄຂຕ່າງໆທີ່ກຳນົດໄວ້ຢູ່ໃນແຕ່ລະມາດຖານການທ່ອງທ່ຽວອາຊຽນ, ເຊິ່ງລວມມີສີ່ມາດຖານຄື ມາດຖານເຮືອນພັກແຮມອາຊຽນ, ມາດຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມອາຊຽນ, ມາດຕະຖານການບໍລິການສະປາອາຊຽນ ແລະ ມາດຕະຖານຫ້ອງນ້ຳສາທາລະນະອາຊຽນ, ເຊິ່ງປີ 2025 ນີ້ ບັນດາປະເທດສະມາຊິກອາຊຽນໄດ້ຮັບລາງວັນມາດຕະຖານທ່ອງທ່ຽວອາຊຽນທັງໝົດ 154 ລາງວັນ, ເຊິ່ງປີນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບ 19 ລາງວັນ ຄື ລາງວັນມາດຕະຖານເຮືອນພັກແຮມອາຊຽນ ສີ່ລາງວັນ, ລາງວັນມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ຫ້າລາງວັນ, ລາງວັນມາດຕະຖານການບໍລິການສະປາອາຊຽນ ຫ້າລາງວັນ ແລະ ລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນໄດ້ຮັບຫ້າລາງວັນ. ເຊິ່ງຜົນສຳເລັດຂອງການຈັດຕັ້ງປະຕິບັດບັນດາມາດຕະຖານການທ່ອງທ່ຽວອາຊຽນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ ແລະ ໃນປີ 2025 ແມ່ນໄດ້ຮັບການຊີ້ນຳນຳພາຈາກການນຳຂັ້ນສູນກາງ, ຂັ້ນແຂວງ ແລະ ການມີສ່ວນຮ່ວມຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໃນມື້ນີ້ຈະນຳສະເໜີທ່ານຜູ້ຊົມກ່ຽວກັບຈຸດພິເສດ, ຄວາມໝາຍສຳຄັນ ແລະ ຄາດໝາຍຕົ້ນຕໍຂອງການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະດຳເນີນຕາມສະໄໝປົກກະຕິ, ສອດຄ່ອງກັບລະບຽບຂອງພັກສະໄໝທີ 11 ແລະ ຄາດວ່າຈະຈັດຂຶ້ນໃນໄຕມາດທຳອິດຂອງປີ 2026 ເພື່ອຮັບປະກັນໃຫ້ແກ່ການກະກຽມກອງປະຊຸມໃຫຍ່ຂອງພັກດຳເນີນໄປຮອບດ້ານ, ມີເນື້ອໃນເລິກເຊິ່ງ, ຕິດພັນກັບການຍູ້ແຮງຂະບວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃນໄລຍະທ້າຍສະໄໝໃຫ້ແຂງແຮງ, ຟົດຟື້ນ, ຕໍ່ເນື່ອງ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນຢູ່ໃນໄລຍະສະພາບແວດລ້ອມສາກົນ ແລະ ພາກພື້ນ ສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ, ເຊິ່ງມີທັງສິ່ງເອື້ອອຳນວຍ ແລະ ໄພຂົ່ມຂູ່ຕໍ່ສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ, ເຊິ່ງຈະສົ່ງຜົນກະທົບຕໍ່ການຮ່ວມມື ແລະ ການພັດທະນາຢູ່ພາກພື້ນຕ່າງໆ, ລະບຽບການຂອງໂລກໃໝ່ທີ່ຫຼາຍຂົ້ວອຳນາດພວມກໍ່ຕົວຂຶ້ນ, ປ່ຽນແທນອຳນາດຂົ້ວເກົ່າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ການປະຕິວັດເຕັກໂນໂລຊີ, ປັນຍາປະດິດ ແລະ ການຫັນເປັນເສດຖະກິດດິຈິຕອນ ຈະເປັນແມ່ແຮງຊຸກດັນການຫັນເປັນໂລກາພິວັດໃຫ້ຫຼາຍຂຶ້ນ, ເປັນປັດໄຈສຳຄັນໃນການພັດທະນາເສດຖະກິດຢູ່ປະເທດທີ່ກຳລັງພັດທະນາ. ໃນຂະນະທີ່ການປ່ຽນແປງຂອງດິນຟ້າອາກາດ, ພະຍາດລະບາດຍັງສືບຕໍ່ເພີ່ມຄວາມຮຸນແຮງ ແລະ ຮັບມືໄດ້ຍາກ, ເຊິ່ງເປັນບັນຫາກວມລວມທີ່ຫຼາຍປະເທດໃຫ້ຄວາມເອົາໃຈໃສ່ແກ້ໄຂຮ່ວມກັນໃນຊຸມປີຕໍ່ໜ້າ. ຜ່ານການຈັດຕັ້ງປະຕິບັດແນວທາງນະໂຍບາຍ, ແຜນການຍຸດທະສາດ, ແຜນພັດທະນາເສດຖະກິດສັງຄົມຂອງພັກ ແລະ ລັດໃນໄລຍະໃໝ່, ເຖິງວ່າຈະມີບັນຫາຄົງຄ້າງຫຼາຍດ້ານ ແລະ ສິ່ງທ້າທາຍທົດສອບ, ສົ່ງຜົນກະທົບບໍ່ໜ້ອຍຕໍ່ການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ການບໍລິຫານ, ຄຸ້ມຄອງຂອງລັດ, ແຕ່ພວກເຮົາກໍໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ຈຳນວນໜຶ່ງ ໃຫ້ແກ່ການພັດທະນາ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມນັ້ນ, ປີ 2025 ເປັນປີແຫ່ງການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຮອດປີ 2030 ເຂົ້າສູ່ຄຸນນະພາບໃໝ່, ເຊິ່ງປະເທດຂອງພວກເຮົາຈະໄດ້ທົບທວນ ແລະ ກຳນົດຄາດໝາຍວຽກຈຸດສຸມລະອຽດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ທັງນອນຢູ່ໃນໄລຍະແຫ່ງການສືບຕໍ່ຍູ້ແຮງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກທີ່ປະຕິບັດມາ 40 ປີແລ້ວນັ້ນ ໃຫ້ແຂງແຮງ ແລະ ເລິກເຊິ່ງຕື່ມອີກ. ບົນພື້ນຖານນັ້ນ, ພັກເຮົາຕ້ອງໄດ້ສືບຕໍ່ເສີມຂະຫຍາຍມູນເຊື້ອ ແລະ ບົດບາດການນຳພາຂອງພັກເຮົາຕະຫຼອດໄລຍະເຈັດທົດສະວັດຜ່ານມາ ຢ່າງປະດິດສ້າງ, ພ້ອມທັງມີຄວາມສະດຸ້ງໄວຕໍ່ບັນຫາ, ຂໍ້ຂາດຕົກບົກຜ່ອງ, ພ້ອມທັງຕ້ອງຕັດສິນໃຈຢ່າງເດັດຂາດ ແລະ ມີຄວາມເປັນເອກະພາບສູງ ໃນການພິຈາລະນາບັນຫາທີ່ເກີດຂຶ້ນໃຫ້ເລິກເຊິ່ງ, ແທດກັບສະພາບການທ່າອ່ຽງຕົວຈິງ ຢູ່ທັງພາຍໃນ ແລະ ຕ່າງປະເທດ ຢ່າງເປັນລະບົບ ເພື່ອກຳນົດຍຸດທະສາດບາດກ້າວເດີນຂອງປະເທດຊາດ, ກໍຄືການກຳນົດເນື້ອໃນແຫ່ງການເຄື່ອນໄຫວນຳພາຂອງພັກເຮົາໃຫ້ຖືກຕ້ອງໃນຊຸມປີຕໍ່ໜ້າ ຕາມທິດບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ຖືເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ສ້າງການຫັນປ່ຽນແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳພາຂອງຕົນ. ສະນັ້ນ, ຕ້ອງເຮັດໃຫ້ກາຍເປັນກອງປະຊຸມແຫ່ງການສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍສຳຄັນທາງດ້ານການເມືອງ ເພື່ອຍົກສູງບົດບາດຄວາມສາມາດນຳພາຂອງພັກເຮົາໃຫ້ເຂັ້ມແຂງຂຶ້ນ. ທ່ານຜູ້ຊົມ, ເຮົາຈະໄປເບິ່ງທີ່ຕົວເລກຂອງອຸບັດຕິເຫດ, ເຊິ່ງໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ນັບແຕ່ວັນທີ 29 ທັນວາ 2025 ຈົນຮອດວັນທີ 1 ມັງກອນ 2026 ແມ່ນມີຄົນເຈັບທີ່ເຂົ້າປິ່ນປົວຢູ່ທີ່ໂຮງໝໍມິດຕະພາບທັງໝົດ 184 ກໍລະນີ. ຖ້າທຽບໃສ່ໃນປີກ່ອນ ຖືວ່າມີຕົວເລກທີ່ຫຼຸດລົງ. ດຣ. ສອນໄຊ ລາຊະວົງ ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 1 ມັງກອນ 2026 ນີ້ວ່າ ໃນໄລຍະຂອງການສະເຫຼີມສະຫຼອງປີໃໝ່ສາກົນ, ເຊິ່ງໄລຍະນີ້ແມ່ນມີການສັງສັນເປັນຈຳນວນຫຼາຍ ແລະ ມີການດື່ມສິ່ງມຶນເມົາທີ່ມີທາດເຫຼົ້າ, ຈຶ່ງເຮັດໃຫ້ມີການເກີດອຸບັດຕິເຫດເປັນຈຳນວນຫຼາຍ, ໂດຍສະເພາະກໍແມ່ນອຸບັດຕິເຫດຕາມທ້ອງຖະໜົນ, ເຊິ່ງນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 1 ມັງກອນ 2026 ມີຄົນເຈັບທີ່ເຂົ້າມາປິ່ນປົວຢູ່ພະແນກສຸກເສີນພາຍນອກໂຮງໝໍມິດຕະພາບທັງໝົດ 184 ກໍລະນີ, ໃນນັ້ນອຸບັດຕິເຫດທ້ອງຖະໜົນ 81 ກໍລະນີ, ເຂົ້ານອນໂຮງໝໍ 20 ກໍລະນີ, ເຂົ້ານອນ ICU 1 ກໍລະນີ, ເສຍຊີວິດ 1 ກໍລະນີ ກ່ອນຮອດໂຮງໝໍ. ການບໍລິການໃນໄລຍະເວລາດັ່ງກ່າວນີ້ ພວກເຮົາກໍໄດ້ມີຄວາມພ້ອມທຸກຢ່າງ, ມີຄວາມສະດວກ ແລະ ບັນດາອຸປະກອນ ແລະ ຢູກຢາຕ່າງໆ ພວກເຮົາກໍມີຄວາມພ້ອມ, ພ້ອມດ້ວຍບຸກຄະລາກອນກໍແມ່ນມີຄວາມພ້ອມ. ສະແດງວ່າເຫັນວ່າການບໍລິການນີ້ມີຄວາມສະດວກສະບາຍ, ອ້າຍເອື້ອຍນ້ອງພະນັກງານກໍບໍ່ມີຫາງສຽງຄອມເມັນຈາກສັງຄົມເນາະ. ອັນນີ້ກໍແມ່ນວ່າພວກເຮົາກໍຖືວ່າໄດ້ໃຫ້ການບໍລິການ ແລະ ພວກເຮົາກໍຈະໄດ້ສືບຕໍ່ໃຫ້ການບໍລິການຈົນຕະຫຼອດໄລຍະເທດສະການສຳເລັດໃນທ້າຍປີ ກໍຄືໃນປີໃໝ່ສາກົນນີ້. ເປັນວັນເສົາວັນທິດນີ້ກໍຍັງເປັນວັນພັກຢູ່, ກໍແມ່ນ ກໍຫຼາຍພາກສ່ວນ ຫຼືວ່າຫຼາຍຄອບຄົວກໍຍັງຊິມີການສະເຫຼີມສະຫຼອງ. ສະນັ້ນ ຢາກຝາກໄວ້ບັນດາທ່ານທີ່ວ່າຖ້າດື່ມແລ້ວເມົາ ກໍຢາກໃຫ້ມີສະຕິ, ບໍ່ຢາກໃຫ້ຂັບລົດຫັ້ນແຫຼະ, ບໍ່ຢາກໃຫ້ໃຊ້ລົດໃຊ້ຖະໜົນ, ອາດຈະເກີດອຸບັດຕິເຫດໄດ້, ເພາະວ່າພວກເຮົານີ້ ການດື່ມເຫຼົ້າ ຖ້າວ່າເຖິງຂັ້ນມຶນເມົາແລ້ວ ມັນກໍບໍ່ສາມາດຄວບຄຸມດ້ານສະຕິ ຫຼືວ່າຄວບຄຸມຍານພາຫະນະໄດ້ຢ່າງເປັນປົກກະຕິໄດ້, ສາມາດເກີດເປັນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດໄດ້. ສະນັ້ນ ຝາກໄວ້ໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນຮ່ວມກັນ ຈົ່ງມີສະຕິ ແລະກະເຄົາລົບລະບຽບກົດຈະລາຈອນຢ່າງເຄັ່ງຄັດ, ຊ່ວຍເຫຼືອຊຶ່ງກັນແລະກັນເຈົ້າ. ເຖິງແມ່ນວ່າຈະບໍ່ມີຄົນເຈັບເຂົ້າມາປິ່ນປົວເປັນຈຳນວນຫຼາຍ, ແຕ່ໂຮງໝໍກໍໄດ້ມີການກຽມຄວາມພ້ອມຕະຫຼອດ 24 ຊົ່ວໂມງ ເພື່ອເປັນການຮັບມືໃນຕໍ່ໜ້າ, ໂດຍທາງໂຮງໝໍໄດ້ມີການກຽມຕຽງນອນຂອງຄົນເຈັບ, ອຸປະກອນການແພດ, ພະນັກງານແພດໝໍ, ໂດຍສະເພາະກໍແມ່ນໄລຍະ 7 ວັນອັນຕະລາຍ ຄືນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 3 ມັງກອນ 2026. ນັ້ນກໍແມ່ນຕົວເລກຂອງການເກີດອຸບັດຕິເຫດໃນໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່. ແຕ່ວ່າມາເບິ່ງສຳລັບຕົວເລກຂອງການເກີດອຸບັດຕິເຫດ ທ່ານຜູ້ຊົມ, ນັບຕັ້ງແຕ່ຕົ້ນປີ 2025 ກໍຄືນັບຕັ້ງແຕ່ເດືອນມັງກອນຈົນເຖິງເດືອນພະຈິກ 2025 ນີ້ ໃນຂອບເຂດທົ່ວປະເທດ ມີອຸບັດຕິເຫດທີ່ເກີດຂຶ້ນທັງໝົດແມ່ນ 5,740 ເລື່ອງ. ໃນນີ້ມີພາຫະນະທີ່ເປ່ເພເສຍຫາຍເຖິງ 10,229 ຄັນ, ມີຜູ້ທີ່ໄດ້ຮັບບາດເຈັບເຖິງ 8,873 ຄົນ. ໃນຂະນະດຽວກັນນັ້ນກໍມີຜູ້ເສຍຊີວິດເຖິງ 782 ຄົນ. ເຊິ່ງສາເຫດຫຼັກໆຂອງການເກີດອຸບັດຕິເຫດນັ້ນກໍຍັງມາຈາກການຂັບຂີ່ລົດດ້ວຍຄວາມໄວທີ່ເກີນກຳນົດ ແລະ ບໍ່ປ່ອຍສິດໃນການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ອື່ນໆ. ສຳລັບ 10 ອຸບັດຕິເຫດທີ່ຮຸນແຮງທີ່ເກີດຂຶ້ນໃນຂອບເຂດທົ່ວປະເທດໃນປີ 2025 ເຮັດໃຫ້ມີຜູ້ເສຍຊີວິດທັງໝົດແມ່ນ 8 ຄົນ, ມີຜູ້ໄດ້ຮັບບາດເຈັບ 58 ຄົນ, ໃນນັ້ນບາດເຈັບສາຫັດ 6 ຄົນ. ອັນດັບ 1 ໄດ້ແກ່ ລົດເມວຽງຈັນຫາປາກເຊ ເສຍຫຼັກຕົກລົງຂ້າງທາງ ແລະ ໄປຕຳໃສ່ຕົ້ນໄມ້ ໃນເວລາປະມານ 5 ໂມງເຊົ້າຂອງວັນທີ 26 ມັງກອນ 2025 ຢູ່ບ້ານພູດາວແຈ້ງໃຫຍ່ ຂອງເມືອງລະຄອນເພັງ ແຂວງສາລະວັນ. ລົດຄັນດັ່ງກ່າວນີ້ມີຜູ້ໂດຍສານທັງໝົດແມ່ນ 43 ຄົນ, ມີຄົນໄດ້ຮັບບາດເຈັບທັງໝົດ 30 ຄົນ, ເສຍຊີວິດຄາທີ່ 1 ຄົນ. ໃນນັ້ນມີຄົນຕ່າງປະເທດ 25 ຄົນ, ບາດເຈັບສາຫັດສາມຄົນ ແລະ ຄົນລາວສີ່ຄົນ, ບາດເຈັບສາຫັດໜຶ່ງຄົນ. ອັນດັບສອງ, ລົດພ່ວງແກ່ມັນຕົ້ນເສຍຫຼັກຕຳໃສ່ລົດຕອກໆ ຢູ່ເຂດບ້ານຫຼັກ 40 ຂອງເມືອງປາກຊ່ອງ ແຂວງຈຳປາສັກ ເຮັດໃຫ້ມີຜູ້ເສຍຊີວິດຄາທີ່ສາມຄົນ ແລະ ໄດ້ຮັບບາດເຈັບຫົກຄົນ. ເຊິ່ງເຫດການດັ່ງກ່າວນີ້ເກີດຂຶ້ນໃນເວລາປະມານ 7 ໂມງ 15 ນາທີ ຂອງວັນທີ 2 ເມສາ 2025. ສາເຫດແມ່ນລົດພ່ວງເບຣກແຕກ ເຮັດໃຫ້ລົດເສຍການຄວບຄຸມ ແລ້ວໄປຕຳໃສ່ລົດຕອກໆ ແລ້ວປີ້ນ. ອັນດັບສາມ, ລົດພ່ວງເສຍຫຼັກຕຳຮ້ານຂາຍແນວກິນຢູ່ແຄມທາງ ແລ້ວປີ້ນລົງຂ້າງທາງ ຢູ່ເຂດບ້ານໂພໄຊ ຂອງເມືອງໂພນທອງ ແຂວງຈຳປາສັກ ມີຜູ້ເສຍຊີວິດຄາທີ່ສອງຄົນ, ບາດເຈັບສອງຄົນ. ເຫດການເກີດຂຶ້ນໃນເວລາ 15 ໂມງ 25 ນາທີ ຂອງວັນທີ 1 ມີນາ 2025. ອັນດັບສີ່ ແມ່ນລົດບັນທຸກ 10 ລໍ້ຕຳກັນຕົກຂົວ ຢູ່ເຂດບ້ານຊຽງດາ ຫານາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໃຫ້ມີຜູ້ທີ່ໄດ້ຮັບບາດເຈັບສີ່ຄົນ ເປັນເພດຊາຍທັງໝົດ, ໃນນັ້ນມີເດັກນ້ອຍອາຍຸ 8 ປີ ກັບ 6 ປີ ແລະ 22 ປີ, ສ່ວນຜູ້ຊາຍແມ່ນອາຍຸ 35 ປີ, ອາການສາຫັດ ເນື່ອງຈາກຕິດຢູ່ພາຍໃນລົດ. ເຫດການດັ່ງກ່າວນີ້ເກີດຂຶ້ນໃນເວລາ 11 ໂມງ 35 ນາທີ ຂອງວັນທີ 4 ມັງກອນ 2025. ອັນດັບຫ້າ ແມ່ນລົດໃຫຍ່ຕຳກັນຫ້າຄັນຊ້ອນ ແລະ ລົດຈັກໜຶ່ງຄັນ. ເຫດການເກີດຂຶ້ນຢູ່ສາມແຍກໄຟແດງ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໃຫ້ມີຜູ້ໄດ້ຮັບບາດເຈັບຫ້າຄົນ. ເຫດການເກີດຂຶ້ນໃນເວລາ 16 ໂມງ 11 ນາທີ ຂອງວັນທີ 8 ມັງກອນ 2025. ອັນດັບຫົກ, ລົດໃຫຍ່ຕຳກັບລົດຈັກແລ້ວເຈີດໄປຕຳໃສ່ລົດເກັງຟໍຈູເນີ ແລະ ລົດຈັກອີກໜຶ່ງຄັນທີ່ຈອດຢູ່ແຄມທາງ, ລວມເປັນທັງໝົດແມ່ນສີ່ຄັນ ຢູ່ເຂດບ້ານສີຊົມຊື່ນ ເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີຜູ້ເສຍຊີວິດຄາທີ່ໜຶ່ງຄົນ ແລະ ບາດເຈັບອີກສີ່ຄົນ. ເຫດການເກີດຂຶ້ນເວລາປະມານ 23 ໂມງ 46 ນາທີ ຂອງວັນທີ 5 ກຸມພາ 2025. ອັນດັບທີເຈັດ ແມ່ນລົດພ່ວງຕຳກັບລົດກະບະຢູ່ເຂດບ້ານຫາງຊິງ ຂອງເມືອງປາກຊັນ ແຂວງບໍລິຄຳໄຊ ເຮັດໃຫ້ມີຜູ້ໄດ້ຮັບບາດເຈັບສາຫັດສາມຄົນ, ໃນນັ້ນເປັນເພດຊາຍສອງຄົນ ແລະ ເພດຍິງອີກໜຶ່ງຄົນ. ເຫດການເກີດຂຶ້ນໃນເວລາ 23 ໂມງຂອງວັນທີ 19 ສິງຫາ 2025. ອັນດັບແປດ, ລົດກະບະຕຳກັນສາມຄັນ, ປີ້ນອອກຂ້າງທາງໜຶ່ງຄັນ, ມີຜູ້ໄດ້ຮັບບາດເຈັບສອງຄົນ. ຈຸດເກີດເຫດແມ່ນຢູ່ທີ່ບ້ານບໍ່ເຫຼັກ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຫດການເກີດຂຶ້ນໃນເວລາ 20 ໂມງ 56 ນາທີ ຂອງວັນທີ 19 ຕຸລາ 2025. ອັນດັບເກົ້າ, ລົດຂົນດິນຕຳກັບລົດເກັງ ແລ້ວຕຳໃສ່ເຮືອນຢູ່ແຄມທາງ ຢູ່ເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຮັດໃຫ້ຄົນຂັບລົດເກັງເສຍຊີວິດຄາທີ່ໜຶ່ງຄົນ. ເຫດການເກີດຂຶ້ນໃນເວລາ 7 ໂມງ 20 ນາທີ ຂອງວັນທີ 6 ຕຸລາ 2025. ແລະ ອັນດັບ 10 ແມ່ນລົດໃຫຍ່ເສຍຫຼັກຕຳລົດຈັກ 18 ຄັນ ຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຮັດໃຫ້ມີຄົນໄດ້ຮັບບາດເຈັບໜຶ່ງຄົນ. ເຫດການເກີດຂຶ້ນໃນເວລາ 2 ໂມງ 20 ນາທີ ຂອງວັນທີ 14 ສິງຫາ 2025. ສ່ວນຢູ່ທີ່ແຂວງຄຳມ່ວນກໍໄດ້ມີພິທີມອບຮັບໜ້າທີ່ ແລະ ປະກາດການແຕ່ງຕັ້ງຄະນະກຳມະການປົກຄອງແຂວງຄຳມ່ວນ. ໄດ້ມີພິທີລົງນາມເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ວັນໄຊ ພົງສະຫວັນ ເຈົ້າແຂວງແຂວງຄຳມ່ວນ ແລະ ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ໂດຍຊ້ອງໜ້າທ່ານປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ແລະ ບັນດາທ່ານຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ 10 ຕົວເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າ ແລະ ຜູ້ຕາງໜ້າພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດດຽວກັນ, ພິທີຍັງໄດ້ຮັບຟັງລາຍງານໃນການປະຕິບັດໜ້າທີ່ວຽກງານຂອງທ່ານເຈົ້າແຂວງຄຳມ່ວນ ໃນໄລຍະທີ່ໄດ້ຮັບການແຕ່ງຕັ້ງແຕ່ປີ 2020 ເຖິງປັດຈຸບັນ. ເປັນຕົ້ນແມ່ນຜົນສຳເລັດການນຳພາຊີ້ນຳທາງດ້ານການເມືອງແນວຄິດ, ຄວາມຮັບຜິດຊອບຕໍ່ຄະນະພັກຂັ້ນເທິງ ກ່ຽວກັບຜົນໄດ້ຜົນເສຍໃນການປະຕິບັດມະຕິຄຳສັ່ງ, ແນວທາງ, ແຜນນະໂຍບາຍ, ກົດລະບຽບພັກ ແລະ ກົດໝາຍຂອງລັດວາງອອກ, ການນຳພາທົ່ວອົງຄະນະພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂັ້ນຂອງຕົນ ແລະ ການເພີ່ມທະວີການເຕົ້າໂຮມຄວາມສາມັກຄີ ເປັນເອກະພາບໃນທົ່ວອົງຄະນະພັກ ແລະ ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ, ຕອບສະໜອງໃຫ້ແກ່ການພັດທະນາສູ້ຊົນໃຫ້ແຂວງບັນລຸຕົວຊີ້ວັດດ້ານການພັດທະນາ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກງານສາມສ້າງ, ການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ອົງການຈັດຕັ້ງສາກົນ ຕາມແນວທາງຂອງພັກ, ນະໂຍບາຍຂອງລັດ ແລະ ການຊຸກຍູ້ຕິດຕາມໃນການຈັດຕັ້ງປະຕິບັດກ່ຽວກັບການສ້າງຕາແສງຂອງແຂວງ, ທັງໄດ້ມອບໜ້າທີ່ອັນສຳຄັນ ແລະ ມີກຽດດັ່ງກ່າວໃຫ້ແກ່ປະທານຄະນະກຳມະການປົກຄອງແຂວງຜູ້ໃໝ່ ເປັນຜູ້ສືບຕໍ່ນຳພາຊີ້ນຳວຽກງານອົງການປົກຄອງແຂວງຄຳມ່ວນ ຕາມກົດໝາຍການປົກຄອງທ້ອງຖິ່ນ ແລະ ນິຕິກຳລຸ່ມກົດໝາຍ ເພື່ອສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ໄດ້ວາງໄວ້ໃຫ້ປາກົດຜົນເປັນຈິງ, ເຮັດໃຫ້ແຂວງຄຳມ່ວນມີການພັດທະນາຢ່າງບໍ່ຢຸດຢັ້ງ. ໂອກາດດຽວກັນ, ພິທີຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 820/ນຍ ລົງວັນທີ 23 ທັນວາ 2025 ວ່າດ້ວຍການແຕ່ງຕັ້ງທ່ານປະລິນຍາເອກ ສົມສະອາດ ອຸ່ນສີດາ ເປັນປະທານຄະນະກຳມະການປົກຄອງແຂວງຄຳມ່ວນ, ພ້ອມທັງຜ່ານຂໍ້ຕົກລົງຂອງແຂວງ ວ່າດ້ວຍການຮັບຮອງເອົາການແຕ່ງຕັ້ງທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເປັນຮອງປະທານອົງການປົກຄອງແຂວງ ຮັບຜິດຊອບຊີ້ນຳຂົງເຂດວັດທະນະທຳສັງຄົມ ແລະ ທ່ານ ໝັ້ນຍືນ ຂິນສະໝອນ ເປັນຮອງປະທານອົງການປົກຄອງແຂວງ ຊີ້ນຳຂົງເຂດເສດຖະກິດ. ພ້ອມນັ້ນຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານພັກການຮັບອຸດໜູນບຳນານ, ເຊິ່ງປະກອບມີທ່ານ ວົງເພັດ ຈິດປັນຍາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ຄຳສອນ ອວນທະວີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ທ່ານ ພິດສະໄໝ ກອງສາເດດ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ບຸນທັນ ສຸວັນນະລາດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ບຸນກວ້າງ ແກ້ວບຸນຍົງ ກຳມະການພັກແຂວງ, ຮອງປະທານແນວລາວສ້າງຊາດແຂວງ ແລະ ທ່ານ ໄຊສົມບູນ ສຸວັນດາລາ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພັກການເຂົ້າຮັບອຸດໜູນບຳນານ. ໃນໂອກາດອັນມີຄວາມໝາຍສຳຄັນດັ່ງກ່າວ, ທ່ານ ປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ຍັງໄດ້ເປັນກຽດໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ພິທີຄັ້ງນີ້ອີກດ້ວຍ. ໄດ້ມີພິທີມອບຮັບໜ້າທີ່ປະທານຄະນະກວດກາພັກ, ປະທານອົງການກວດກາລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ແຂກທີ່ຖືກເຊີນ, ພ້ອມດ້ວຍພະນັກງານລັດຖະກອນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສົມຫວັງ ແກ້ວວິໄລສັກ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ເກົ່າ ໄດ້ລາຍງານວຽກງານໃນໄລຍະຜ່ານມາວ່າ, ຄະນະກວດກາພັກແຂວງ, ອົງການກວດກາລັດແຂວງ, ອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ ເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ຄະນະກຳມະການປົກຄອງແຂວງ ແລະ ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໃນການຕິດຕາມກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງ, ວຽກງານຄົ້ນຄວ້າຄຳຮ້ອງ, ຄຳສະເໜີ. ປັດຈຸບັນທົ່ວແຂວງໄຊຍະບູລີມີ 1364 ຮາກຖານພັກ, ໃນນີ້ມີ 80 ຄະນະພັກຮາກຖານ, ມີ 372 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 912 ໜ່ວຍພັກຮາກຖານ, ອ້ອມຂ້າງແຂວງມີ 213 ຮາກຖານພັກ, ມີ 29 ຄະນະພັກຮາກຖານ, ມີ 141 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 43 ໜ່ວຍພັກຮາກຖານ. ອ້ອມຂ້າງເມືອງມີ 1151 ຮາກຖານພັກ, ມີ 51 ຄະນະພັກຮາກຖານ, ມີ 231 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 8049 ໜ່ວຍພັກຮາກຖານ. ຜ່ານການຕີລາຄາປະເພດໜ່ວຍພັກຮາກຖານ ໄດ້ປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 1160 ໜ່ວຍພັກ ເທົ່າກັບ 85.4 ສ່ວນຮ້ອຍ, ໜ່ວຍພັກກາງ 128 ໜ່ວຍພັກ ເທົ່າກັບ 9.38 ສ່ວນຮ້ອຍ, ໜ່ວຍພັກອ່ອນ ສາມໜ່ວຍພັກ ເທົ່າກັບ 10.21 ສ່ວນຮ້ອຍ ແລະ ບໍ່ແບ່ງ 15 ໜ່ວຍພັກ. ໃນທົ່ວແຂວງມີສະມາຊິກພັກທັງໝົດ 20,797 ສະຫາຍ, ຍິງ 6,199 ສະຫາຍ, ສຳຮອງ 742 ສະຫາຍ, ຍິງ 246 ສະຫາຍ. ຜ່ານການກວດກາຕີລາຄາແບ່ງປະເພດ ໄດ້ປະເພດແຂງ 18,653 ສະຫາຍ, ຍິງ 5,672 ສະຫາຍ, ເທົ່າກັບ 89.69 ສ່ວນຮ້ອຍ, ປະເພດກາງ 897 ສະຫາຍ, ຍິງ 189 ສະຫາຍ, ເທົ່າກັບ 4.31 ສ່ວນຮ້ອຍ, ປະເພດອ່ອນ 24 ສະຫາຍ, ຍິງ 4 ສະຫາຍ, ເທົ່າກັບ 6.11 ສ່ວນຮ້ອຍ, ເສຍທາດ 6 ສະຫາຍ, ຍິງ 1 ສະຫາຍ, ບໍ່ແບ່ງ 1,217 ສະຫາຍ, ຍິງ 333 ສະຫາຍ. ຈາກນັ້ນ ທ່ານ ສົມຫວັງ ແກ້ວວິໄລສັກ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ເກົ່າ ແລະ ທ່ານ ຄຳເຫຼັກ ແກ້ວວິໄລພອນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ໃໝ່ ໄດ້ຮ່ວມກັນເຊັນບົດບັນທຶກ ໂດຍຊ້ອງໜ້າທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ແຂກທີ່ຖືກເຊີນ ພ້ອມດ້ວຍພະນັກງານລັດຖະກອນທີ່ກ່ຽວຂ້ອງເປັນສັກຂີພິຍານ. ຕອນທ້າຍພິທີໄດ້ຮັບຟັງການມີຄຳເຫັນຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີຕື່ມອີກ. ບັນດາພະນັກງານຫຼັກແຫຼ່ງຂອງທາງແຂວງຫຼວງພະບາງໄດ້ເຊື່ອມຊຶມເອກະສານກ່ຽວກັບການເລືອກຕັ້ງ. ໂດຍເປັນປະທານຂອງທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ, ມີການນຳຂອງແຂວງ ແລະ ພະນັກງານຫຼັກແຫຼ່ງຈາກພະແນກການ, ກົມກອງ ແລະ ສະຖາບັນການສຶກສາເຂົ້າຮ່ວມ. ທ່ານ ບຸນເຫຼືອມ ມະນີວົງ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຫຼາຍ ເພາະຈະໄດ້ພ້ອມກັນຮັບຮູ້ ແລະ ເຊື່ອມຊຶມບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ຈະໄດ້ດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ພາຍໃຕ້ຄວາມຖືກຕ້ອງສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈແຈ້ງທີ່ເປັນເອກະພາບກັນຕໍ່ກັບວຽກງານການເລືອກຕັ້ງ ເພື່ອໃຫ້ພະນັກງານຫຼັກແຫຼ່ງໄດ້ນຳເອົາເອກະສານທີ່ໄດ້ຮັບການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ໄປຜັນຂະຫຍາຍຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ສອດຄ່ອງກັບຈຸດພິເສດຂອງແຕ່ລະພາກສ່ວນ ເພື່ອເສີມຂະຫຍາຍສິດປະຊາທິປະໄຕ ແລະ ສິດເປັນເຈົ້າຂອງຕົນເອງໃຫ້ຖືກຕ້ອງຕາມກົດໝາຍ. ໂອກາດນີ້ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ. ເອກະສານເຊື່ອມຊຶມແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ, ໂດຍດຳເນີນເປັນເວລາ 1 ວັນເຕັມຈຶ່ງສຳເລັດ. ໄປທີ່ງານແລກປ່ຽນສິລະປະວັດທະນະທຳມິດຕະພາບລະຫວ່າງແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ. ພາຍໃນງານໄດ້ຮັບຊົມການສະແດງສິລະປະຂອງນັກສະແດງຈາກແຂວງຈຳປາສັກ ແລະ ນັກສະແດງຈາກແຂວງດັກລັກ, ເຊິ່ງປະກອບມີລາຍການສະແດງຕ່າງໆ ຄື ບົດຟ້ອນ, ລຳສີພັນດອນ, ບົດເພງ ຈາກຄະນະສິລະປະຂອງແຂວງຈຳປາສັກ ແລະ ບົດເພງ, ບົດຟ້ອນຂອງຄະນະສິລະປະແຂວງດັກລັກ, ເຊິ່ງລ້ວນແລ້ວແຕ່ສ່ອງແສງໃຫ້ເຫັນເຖິງວັດທະນະທຳ, ປະເພນີອັນດີງາມຂອງຊາດ ແລະ ຄວາມສາມັກຄີຊ່ວຍເຫຼືອຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມວ່າສະເພາະແມ່ນແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ. ການແລກປ່ຽນສິລະປະວັດທະນະທຳມິດຕະພາບຄັ້ງນີ້ ແມ່ນກິດຈະກຳໜຶ່ງໃນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ. ພ້ອມນີ້ກໍເປັນການສົ່ງເສີມ, ຂະຫຍາຍ, ຮັດແໜ້ນ ແລະ ເພີ່ມທະວີສາຍພົວພັນອັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະລະຫວ່າງແຂວງຈຳປາສັກກັບແຂວງດັກລັກ. ໃຫ້ກຽດເຂົ້າຮ່ວມຊົມການສະແດງສິລະປະເພື່ອແລກປ່ຽນວັດທະນະທຳຂອງທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານນາງ ຫງວຽນ ທຸຍເຟືອງ ຫຽວ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ການທ່ອງທ່ຽວແຂວງດັກລັກ ສສ ຫວຽດນາມ, ມີພະແນກການຂອງແຂວງນະຄອນປາກເຊ, ແຂກເຊີນ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ເຮົາໄປຕໍ່ທີ່ຂ່າວຈາກທາງທ້ອງຖິ່ນ, ໄປເບິ່ງທີ່ຂ່າວໂຮງຮຽນປະຖົມສົມບູນຂອງບ້ານຫ້ວຍເດື່ອ ເມືອງຂວາ ແຂວງຜົ້ງສາລີ ໄດ້ຮັບເງິນຊ່ວຍເຫຼືອຈາກທາງບໍລິສັດ ຈົງທຽນລຸຍເຢີ ສົ່ງເສີມການປູກຢາງພາລາ ດ້ວຍມູນຄ່າແມ່ນ 20 ລ້ານກີບ. ເປັນກຽດເຂົ້າຮ່ວມຂອງທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີທ່ານ ກວາງ ຍຸຍ ອຳນວຍການບໍລິສັດຈົງທຽນລຸຍເຢ ສົ່ງເສີມການປູກຢາງພາລາຈຳກັດຜູ້ດຽວ, ນາຍບ້ານບ້ານຫາດເດື່ອ, ອົງການຈັດຕັ້ງ ພ້ອມດ້ວຍຄູອາຈານເຂົ້າຮ່ວມເປັນສັກຂີພິຍານ. ໃນພິທີຄະນະຈັດຕັ້ງໄດ້ສະເໜີຈຸດປະສົງ ແລະ ສະເໜີຜູ້ເຂົ້າຮ່ວມ, ແລ້ວອຳນວຍການໂຮງຮຽນປະຖົມສົມບູນໄດ້ລາຍງານສະພາບໂດຍຫຍໍ້ໃຫ້ທາງການບໍລິສັດ ແລະ ການນຳເມືອງຮັບຟັງ, ແລ້ວທ່ານ ກວາງ ຍຸຍ ອຳນວຍການບໍລິສັດຈົງທຽນລຸຍເຢ ສົ່ງເສີມການປູກຢາງພາລາ ໄດ້ມີຄຳເຫັນວ່າ ການມອບເງິນຊ່ວຍເຫຼືອໂຮງຮຽນໃນຄັ້ງນີ້ ເນື່ອງຈາກວ່າສຳນັກງານບໍລິສັດຈົງທຽນລຸຍເຢແມ່ນຕັ້ງຢູ່ບ້ານຫາດເດື່ອ ແລະ ເຫັນໄດ້ເຖິງຄວາມສຳຄັນຂອງການຮ່ຳຮຽນຂອງຫຼານນ້ອຍ ເພື່ອໃຫ້ມີອະນາຄົດທີ່ດີ ແລະ ເພື່ອສ້າງສາຍສຳພັນຜູກແໜ້ນຄວາມສາມັກຄີພາຍໃນບ້ານ. ເງິນດັ່ງກ່າວນີ້ເຖິງຈະບໍ່ຫຼາຍ, ອາດຈະບໍ່ພຽງພໍໃນການນຳໃຊ້ເຂົ້າໃນການບູລະນະໂຮງຮຽນ, ຊື້ອຸປະກອນການຮຽນການສອນ. ຂໍໃຫ້ທາງໂຮງຮຽນນຳໄປນຳໃຊ້ໃຫ້ໄດ້ຜົນປະໂຫຍດສູງສຸດ. ແລ້ວທ່ານ ກວາງ ຍຸຍ ກໍໄດ້ມອບເງິນຈຳນວນ 20 ລ້ານກີບ, ກ່າວຮັບໂດຍທ່ານ ສົມໄສ ເມັກກີ້ ນາຍບ້ານບ້ານຫາດເດື່ອ. ແລ້ວທາງທີມງານຂັ້ນເມືອງກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະບັບເລກທີ 3192/ຄພລ ລົງວັນທີ 24 ທັນວາ 2025 ວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບໍລິສັດທີ່ມີຜົນງານດີເດັ່ນໃນການຊ່ວຍເຫຼືອສັງຄົມ. ກ່າວມອບໃບຍ້ອງຍໍຂອງທ່ານເຈົ້າແຂວງໂດຍທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ກ່າວຮັບໂດຍທ່ານ ກວາງ ຍຸຍ ອຳນວຍການບໍລິສັດຈົງທຽນລຸຍເຢ ສົ່ງເສີມການປູກຢາງພາລາຈຳກັດຜູ້ດຽວ. ເພື່ອເຮັດໃຫ້ພິທີມີຄວາມໝາຍຄວາມສຳຄັນ, ທ່ານ ຄຳໄລ ສຸທິພອນ ໄດ້ສະແດງຄວາມຂອບອົກຂອບໃຈມາຍັງບໍລິສັດທີ່ໃຫ້ການສະໜັບສະໜູນຊ່ວຍເຫຼືອ ເພື່ອບູລະນະສ້ອມແປງໂຮງຮຽນ, ຊື້ອຸປະກອນການຮຽນການສອນ. ທາງການນຳຂັ້ນເມືອງແມ່ນສຸດທີ່ພາກພູມໃຈນຳບໍລິສັດ, ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ຂໍຄວາມຮ່ວມໄມ້ຮ່ວມມືນຳພໍ່ແມ່ປະຊາຊົນ, ບໍ່ວ່າຈະເປັນບ້ານຫາດເດື່ອ ຫຼື ບ້ານອື່ນໆ, ນັບແຕ່ບໍລິສັດເຂົ້າມາສົ່ງເສີມໃຫ້ພໍ່ແມ່ປະຊາຊົນປູກຢາງພາລາ, ເຫັນວ່າຊີວິດການເປັນຢູ່ຂອງພໍ່ແມ່ປະຊາຊົນກໍມີການພັດທະນາດີຂຶ້ນເປັນກ້າວໆ. ສະນັ້ນ, ການຊື້ຂາຍລະຫວ່າງບໍລິສັດກັບພໍ່ແມ່ປະຊາຊົນສອງກ້ຳສອງຝ່າຍ ຕ້ອງມີຄວາມຊື່ສັດບໍລິສຸດເຊິ່ງກັນແລະກັນ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ເພື່ອໃຫ້ມີຄວາມຍືນຍົງຕະຫຼອດໄປ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.